ສະບາຍດີ ຂ້າພະເຈົ້າຊື່ນົງເອກ ໂພໄຊເນາະ ມີລູກສາມຄົນ ແລ້ວກະຜົວຜູ້ໜຶ່ງເຈົ້າ. ຜູ້ນ້ອຍນະ ຊື່ອາເຈ, ຜູ້ທີສອງຫາ ເບັນຄິວ, ຜູ້ທີສາມ ໄອຄິວ ເຈົ້າ. ເພິ່ນສຶກສາ ຮຽນຢູ່ທີ່ນານາຊາດເຈົ້າ. ເສົາອາທິດເນາະ ມື້ວ່າງເຮົາກະ ຄັນພໍ່ບໍ່ວ່າງ ເຮົາກະຈະພາລູກໄປທ່ຽວ ສາມຄົນ ສີ່ແມ່ລູກນີ້ແຫຼະ. ມື້ນີ້ ປົກກະຕິລູກ ວັນເສົາວັນອາທິດຈະພາລູກໄປລອຍນ້ຳເນາະ, ແຕ່ມື້ນີ້ຊິພິເສດໜ້ອຍໜຶ່ງ ຊິພາລູກໄປຊົມທຳມະຊາດ ແລະ ທ່ຽວສວນພຶກສາເຈົ້າ. ໄປລູກໄປ ຟ້າວໄປລູກ ມັນສວຍແລ້ວ. ເອ ໄດ້ໄປທ່ຽວແລ້ວ ດີໃຈເດ້ ຍິ້ມແດ່ລູກ. ໂອເຄ ປາຕິໂທ ພໍດີເລີຍ ພໍດີເລີຍ ພໍດີເລີຍ. ເປັນຄົນທີ່ມັກຂັບລົດເອງ ໄປໃສມາໃສກະຈະຂັບເອງວ່າຊັ້ນຊະ. ແລ້ວອັນນ່າ ຕັ້ງແຕ່ເປັນສາວມາຮອດດຽວນີ້ເນາະ ລູກສາມແລ້ວນະ ກະຂັບພາລູກໄປທ່ຽວໄປຫຍັງ ມັກຂັບລົດໄປເອງ ບໍ່ມັກຂີ່ຍົນວ່າຊັ້ນຊະ. ຄັນພາຍໃນປະເທດເຮົາເນາະ ກະຂັບໄປຕ່າງແຂວງຕ່າງຫຍັງຫັ້ນກະແມ່ນເອົາລົດໄປເອງເຈົ້າ. ທີ່ໂນເລືອກລົດນິສສັນເທີຣານີ້ ເພາະວ່າມັນເປັນລົດຄອບຄົວເນາະ ແລ້ວບັນຈຸຄົນຢູ່ໃນຄອບຄົວ ບໍ່ວ່າຈະເປັນລູກ ແມ່ບ້ານ ຫຼືວ່າຜົວເມຍ ໄດ້ຄົບເລີຍ ເວລາທີ່ວ່າເຮົາຈະອອກເດີນທາງໄປທ່ຽວຕ່າງແຂວງ ຫຼືວ່າໄປທ່ຽວອັນນ່າ ແຖວນອກໆເນາະ ອັນນັ້ນ ເວລາວ່າງວັນເສົາວັນອາທິດ ຫຼືວ່າເຮົາຈະໄປເຮັດວຽກກະບັນຈຸເຄື່ອງກະໄດ້ຫຼາຍເຈົ້າ. ແລ້ວຄົນນີ້ກະແມ່ນບັນຈຸໄດ້ຫຼາຍອີ່ຫຼີ ຖືກໃຈແຮງ. ເວລາຂັບນີ້ກະແມ່ນຮູ້ສຶກວ່າມັນມີຄວາມພິເສດ ບ່ອນທີ່ເບາະເນາະ ເບາະ ແລ້ວກະລະບົບໄຟຟ້າ ລະບົບໄຟຟ້າອັນນັ້ນຢູ່ ອັນໃນ ອັນນັ້ນ ພາຍໃນລົດນີ້ນະ ຮູ້ສຶກວ່າທັນສະໄໝຫຼາຍ ຖືກໃຈແຮງເຈົ້າ. ເວລາທີ່ວ່າຂັບໄປເນາະ ອັນງົວແລ່ນຕັດໜ້ານີ້ນະ ມື້ກີ້ນີ້ ນັ້ນ ຮູ້ສຶກວ່າລູກກະຈົນບໍ່ເບກແຮງອີ່ຫຼີໃດ ແຕ່ວ່າລູກກະຍັງບໍ່ອັນນັ້ນ ບໍ່ຕົກໃຈ ກະບໍ່ໄດ້ວ່າຊິ ມັນກະເຊຟທັງໃນທັງນອກເລີຍ. ເວລາທີ່ວ່າຂັບ ເວລາໂຄ້ງ ລ້ຽວຊ້າຍລ້ຽວຂວານີ້ກະຮູ້ສຶກວ່າມັນກະ ອັນນ່າ ຂັບດີ ໂຄ້ງກະໂອເຄ ນິ້ມ ໂຄ້ງງ່າຍສະບາຍ. ລະບົບນີ້ຮູ້ສຶກວ່າດີຫຼາຍ ລະບົບອັນລົດຄັນນີ້ ຖືກໃຈແຮງ. ລົງເລີຍ ໃຫ້ຮອດແລ້ວ ເຢ ໂອ້ຍ ຮອດແລ້ວ ລົງເລີຍ ຄ່ອຍໆລົງນະລູກເດີ ເບິ່ງນີ້ເດີ ເຢຄັກ. ແລະ ໂນເອງກໍຂໍຂອບໃຈນຳທີມງານວ້າວ ທີ່ສ້າງໂຄງການສາຍໃຍຮັກຂອງຄອບຄົວ ອັນເຮັດໃຫ້ໂນ ແລະ ລູກໆ ອັນໄດ້ມີກິດຈະກຳນຳກັນຫຼາຍຂຶ້ນ ກໍຄື ອັນຢູ່ບ້ານລູກໆກໍເຂົ້າມາກອດມາຫອມແມ່ຢູ່ຕະຫຼອດເວລາ ແລະ ໃນມື້ນີ້ກໍເປັນຄວາມຕ້ອງການຂອງລູກໆ ທີ່ຢາກອອກໄປທ່ຽວຢູ່ສວນພຶກສານຳກັນ. ຂໍຂອບໃຈນິສສັນເທີຣາ ທີ່ມີສ່ວນໃນການຂັບເຄື່ອນໂຄງການວ້າວ ສ້າງຄວາມຮັກຄວາມຜູກພັນ ສ້າງສະຖາບັນຄອບຄົວໃນ ສປປ ລາວ ເຊິ່ງໂນເອງກໍໄດ້ມີສ່ວນຮ່ວມໃນໂຄງການນີ້ເຊັ່ນດຽວກັນ.